ເດດສະຖານະການບ້ານແກ້ງຫວດ ພີ່ນ້ອງ ເມືອງຄົງເຊໂດນ ແຂວງສາລະວັນ. ຕອນນີ້ນ້ຳເຂົ້າຫົນທາງແລ້ວພີ່ນ້ອງ. ຕອນນີ້ກໍຄືຂ້າມທາງບໍ່ໄດ້ ເດັກນ້ອຍກໍກ້າຂ້າມ ເຮົາກໍບໍ່ກ້າຂ້າມ ມັນປິວແບບນີ້ເດ້ພີ່ນ້ອງ ນ້ຳມັນໄຫຼແຮງເນາະ. ເດັກນ້ອຍມາຫຼິ້ນນ້ຳ ເດັກນ້ອຍກໍຄືຕື່ນໃຈ ນ້ຳຖ້ວມ ຜູ້ໃຫຍ່ກໍຄືຢ້ານ ເອົາລົດອອກບໍ່ໄດ້ນະ. ອັນນີ້ຄືເສັ້ນທາງສາຍນອກພີ່ນ້ອງ ດຽວທັດຈະພາໄປເບິ່ງເສັ້ນທາງສາຍໃນເດີພີ່ນ້ອງເດີ. ແມ່ນ ໄປ ອັບເດດສະຖານະການພີ່ນ້ອງ ຕອນນີ້ຖ້ວມບັດເປັນທີ່ຮຽບຮ້ອຍພີ່ນ້ອງ ເອົາຫົວແຕກເປັນທີ່ຮຽບຮ້ອຍນີ້ ຄົນກໍພາຍເຮືອສະໜັ່ນເລີຍ ນ້ຳເປັນແກ້ງເດີພີ່ນ້ອງ. ບັດນີ້ມັນກໍຊິລົງເນາະ. ແມ່ນ ວັດແກ້ງຫວດເນາະ. ມາເບິ່ງມື້ເຊົ້າບໍ່ທັນໄດ້ຮອດພີ້ຊ້ຳ ອັນນີ້ແຕກແກ້ງຮຽບຮ້ອຍແລ້ວພີ່ນ້ອງ. ຕອນນີ້ນ້ຳເຊກຳລັງແຕກແກ້ງເດີພີ່ນ້ອງເດີ. ຕອນນີ້ນ້ຳກໍຄືຝັ່ງນັ້ນກໍຖ້ວມໝົດແລ້ວພີ່ນ້ອງ ແຕ່ວ່າຝັ່ງເຮົາກຳລັງມາຮອດນີ້ ແຕ່ວ່ານ້ຳກໍເລີ່ມເຂົ້າເຮືອນປະຊາຊົນແລ້ວພີ່ນ້ອງ. ທາງນີ້ກໍຈະເປັນບ້ານແກ້ງຫວດເນາະ. ແມ່ນ ຕອນນີ້ກໍຖ້າຝົນບໍ່ຢຸດນີ້ກໍຖືວ່າເຂົ້າບ້ານແກ້ງຫວດແນ່ນອນພີ່ນ້ອງເອີຍນະ. ຕອນນີ້ນ້ຳກຳລັງຊັດຢູ່ເດ້ພີ່ນ້ອງເດີ ກຳລັງມາແຮງພີ່ນ້ອງ. ເບິ່ງຕົ້ນໄມ້ ໂອ້ໂຫ ໜັກໜ່ວງແຮງພີ່ນ້ອງເອີຍນະ. ຕອນນີ້ຝົນກໍຍັງຍ້ອຍເລີຍພີ່ນ້ອງ ບໍ່ຢຸດນະ. ເມືອງຄົງເຊໂດນເດີພີ່ນ້ອງເດີ ໜັກໜ່ວງຕອນນີ້.